ກາບທັກທາຍສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ຢູ່ໃນຊ່ອງຂອງນ້ອງປານລາວໃຕ້ຄືເກົ່າຄືເດີມ ເພີ່ມເຕີມກະຄືຫິວນອນຕອນນີ້. ຕອນນີ້ກະຕອນທ່ຽງເນາະ ປະມານຈັກໂມງນີ້ 12 ໂມງເນາະ 11 12 ໂມງນີ້ແຫຼະ ທ່ຽງ ພັກທ່ຽງເນາະ. ແລ້ວມີນັດວ່າ ເຂົາເຈົ້າຊວນເມືອດາກຈຶງ ທີ່ເມືອງດາກຈຶງ ທີ່ຈິງກໍເປັນບ້ານເກີດຂອງອີ່ແມ່ນີ້ແຫຼະເນາະ ບ້ານເກີດຂອງແມ່ນ້ອງປານເອງເນາະ. ແຕ່ວ່າແມ່ກະບໍ່ເຄີຍພານ້ອງປານເມືອຈັກເທື່ອ ແລ້ວກະນ້ອງປານເອງກໍບໍ່ໄດ້ເມືອອີກຈັກເທື່ອ. ພໍດີນ້ອງປານຄິດໄປຄິດມາວ່າຊິເມືອດີບໍ່ ຫຼືບໍ່ເມືອ. ຄັນບໍ່ເມືອກະບໍ່ເຄີຍເຫັນອີກເນາະ ກໍເລີຍວ່າ ຕັດສິນໃຈວ່າເມືອລອງເບິ່ງເນາະ ວ່າອາກາດບ້ານເຂົາ ແລ້ວກະອາກາດບ້ານເຮົານີ້ມັນຊິຄືກັນບໍ່ ຫຼືວ່າມັນຊິເປັນແບບໃດເນາະ. ນ້ອງປານກະຕອນນີ້ກໍບໍ່ທັນໄດ້ ໜ້າຕາບໍ່ທັນໄດ້ສວຍເລີຍທຸກຄົນ. ເສື້ອນີ້ກໍຊິໃສ່ຕົວເກົ່າແລ້ວ ແບບວ່າເຂົາເຈົ້າວ່າຟ້າວເນາະ. ໃນການເດີນທາງຂອງນ້ອງປານເອງກໍຈະເປັນລົດເມຂຽວນ້ອຍເນາະ ລົດເມຂຽວນ້ອຍ ທີ່ວ່າເພິ່ນຈອດຖ້າຢູ່ບ່ອນທີ່ວ່າຊິໄປນີ້ເນາະ. ເພິ່ນຈອດໄວ້ຖ້າຢູ່ຫັ້ນ ມີໂຊເຟີຕ່າງຫາກ. ນ້ອງປານກະກຽມຄາຖາເນາະ ກຽມສວຍໜ້າສວຍຕາ ແລ້ວກະກຽມເດີນທາງໄປທີ່ເມືອງດາກຈຶງເນາະ. ແລ້ວກະນ້ອງປານ ເພາະວ່າເຂົາເຈົ້າເຮັດຮີດເນາະ ຍິນຂ່າວວ່າເຂົາເຈົ້າເຮັດຮີດຄອງ ຮີດຄອງອີ່ຫຍັງກໍບໍ່ຮູ້ແຫຼະ ບໍ່ເຄີຍເຫັນຈັກເທື່ອນະ. ເຮັດຮີດຄອງປະເພນີຂອງທາງດາກຈຶງເອງເນາະ. ນ້ອງປານກໍເລີຍວ່າ ຢາກລອງໄປເບິ່ງ ຢາກວ່າມັນຊິເປັນແບບໃດເນາະ ວ່າມັນຊິເປັນແບບໃດ ມັນແນວໃດ ຮີດຄອງແນວໃດ ວ່າບໍ່ເຄີຍເບິ່ງຈັກເທື່ອນະ. ແມ່ກໍບໍ່ເຄີຍບອກ ບໍ່ເຄີຍເລົ່າວ່າແນວໃດ ແມ່ກໍບໍ່ເຄີຍພາເມືອຈັກເທື່ອເນາະ. ດຽວພາທຸກຄົນໄປເບິ່ງນຳກັນເລີຍເນາະ ລະຫວ່າງການເດີນທາງຂອງພວກເຮົາ ແລ້ວກະຮອດຈຸດທີ່ວ່າເຂົາເຈົ້າເຮັດຮີດຄອງຫັ້ນເນາະ. ຕອນນີ້ກະນ້ອງປານຊິໄດ້ກຽມສວຍໜ້າສວຍຕາກ່ອນເນາະ ແລ້ວກະຕັດພາບໄປຕອນນັ້ນເລີຍເນາະ. ກຽມໄປເບິ່ງກັນເລີຍ. ມາຮອດພະລັງງານລົມແລ້ວ ເຂົາເອີ້ນອີ່ຫຍັງນີ້ທຸກຄົນ? ນ້ອງປານກໍບໍ່ເຄີຍເຫັນ ໂຄດໃຫຍ່ເລີຍ. ພິ່ນຊິມາຖ່າຍຮູບໄດ໋ນີ້ ຖ່າຍບໍ່? ຮອດຈຸດຊົມວິວແລ້ວທຸກຄົນ ຮອດແລ້ວນະ. ໂອ້ ບັນຍາກາດ ເຮົາຂີ່ລົດຕູ້ໂຕນີ້ມາ ເໝົາລົດຂະໜາດ. ປານຊິຖ່າຍທາງ ມັນບໍ່ຄ່ອຍເຫັນເນາະ ມັນແດດ ມັນກໍບໍ່ຄ່ອຍເຫັນ. ຄົນກໍມາຖ່າຍຮູບຫຼາຍຢູ່ເດ້ ເຂົາເຈົ້າຈອດມາຖ່າຍຮູບເນາະທຸກຄົນ ເພາະວ່າວິວຢູ່ນີ້ຫັ້ນ ເຂົາເຈົ້າມັກຈອດມາຖ່າຍຮູບເນາະ ສ່ວນຫຼາຍ. ນ້ອງປານກໍບໍ່ເຄີຍມາຈັກເທື່ອເນາະ ທາງໂຄດສຽວເລີຍເດ້ ເຂົາເຈົ້າມາຖ່າຍຮູບ. ຮອດແລ້ວເນາະ ດາກຈຶງ ບ້ານຊຽງຫຼວງ. ນ້ອງປານບໍ່ເຄີຍເຫັນຈັກເທື່ອເນາະ ເຂົາເຈົ້າເຮັດຈັ່ງຊີ້. ໂອ້ ສູງອີ່ຫຼີເນາະ. ໂອ້ຍ ເຂົາເຈົ້າຜູກຄວາຍຈັ່ງຊີ້ ເຮົາກໍບໍ່ຮູ້ວ່າເຂົາຊິເຮັດອີ່ສັງ. ນ້ອງປານບໍ່ເຄີຍເຫັນຈັກເທື່ອ. ຄັ້ງແລກໃນຊີວິດເລີຍໄດ໋ນີ້. ເໝົາລົດຕູ້ໂຕນີ້ມາເນາະ ເໝົາລົດເມມາ. ປະຊາຊົນກະກຳລັງເຕົ້າໂຮມກັນເນາະ. ໝູ່ບ້ານເພິ່ນກະບໍ່ຫຼາຍປານໃດເນາະ ກໍຈະເປັນປະມານນີ້ເນາະທຸກຄົນ ກໍຈະເປັນປະມານນີ້ເດີ. ກໍພັດທະນາຢູ່ເນາະ. ໂອ້ ນັ່ງລົດດົນຫຼາຍ. ໂອ້ ຖ່າຍບັນຍາກາດ ບໍ່ເຄີຍເຫັນຈັກເທື່ອ ນ້ອງປານມາຄັ້ງແລກໃນຊີວິດເລີຍ. ໂອ້ ເພິ່ນຈະເຮັດຮີດເນາະ ຮີດບ້ານເພິ່ນ. ນ້ອງປານບໍ່ຮູ້ດອກວ່າແນວໃດແນວໃດ ດຽວໄປເບິ່ງຕອນຕໍ່ໄປເລີຍເນາະ. ນ້ອງປານຈະຖ່າຍບັນຍາກາດໂດຍລວມໃຫ້ທຸກຄົນເບິ່ງເນາະ. ຢ່າລືມຕິດຕາມນ້ອງປານແດ່ເດີ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະ. ຄວາຍກໍມີແຕ່ຄວາຍເຖິກເນາະ ເປັນຈັ່ງຊີ້. ບໍ່ຮູ້ວ່າເຂົາຊິເຮັດອີ່ສັງ ເຮົາກໍບໍ່ຮູ້ເດີ. ອຸ້ຍ ອັນນີ້ກໍຈະເປັນບັນຍາກາດເນາະ ຄ່ຳຄືນທີ່ວ່າເພິ່ນຊ້ອມເນາະ ເພິ່ນຊ້ອມເພື່ອມື້ອື່ນເຊົ້າເພິ່ນຊິເຮັດ. ລັກສະນະກໍຄືວ່າງານຫັ້ນແຫຼະເນາະ. ຂໍອະໄພໃນຄວາມບໍ່ຍິນສຽງນ້ອງປານເດີ ເພາະວ່າເພິ່ນເຮັດຮີດເນາະ. ພິທີຊ້ອມເນາະ ກາງຄືນ ຊ້ອມຮີດຄອງຂອງເພິ່ນ ເພິ່ນຈະຟ້ອນແບບນີ້ເນາະ. ດຽວໄປເບິ່ງດ້ານໜ້າເນາະ. 22 ໂຕ ໂອ້ ເຮືອນລະໂຕ ສອງເຮືອນຕໍ່ໂຕ ຍັງຊິກິນ.